ຽງກາຍ ຫົວໃຈມອບໃຫ້ເຂົາໝົດ ອ້າຍຕ້ອງຂໍໂທດ ຈາກດ້ວຍຄວາມຈຳໃຈ ຫ່າງກັນແລ້ວນາ ໂອ້ ຂວັນຕາເຈົ້າຢ່າອາໄລ ເຮົາຂໍຫ່າງໄກ ການຫາເງິນພໍຈົນ. ນ້ອຍເອີຍ ນ້ອຍ ເດີ ຟ້າວປ່ຽນໃຈ. ມຶງເຮັດຫຍັງເກາະ? ໂອ້ຍ ສາວ ຖາງນີ້ເດ້. ໂອ້ຍ ຖາງຫຍ້າຊິປູກຜັກໄດ້ ມັນຮອດຍາມໜາວເດ້. ເອີ ກູມີເລື່ອງປຶກສາມຶງນ້ອຍ ກູລະອຸກມົກອຸກໃຈກູນະ. ອຸກເດີ ວ່າມາແມ່. ຊື້ເລກຫວາ? ບໍ່ ກູອຸກໃຈເລື່ອງອັນຫຼານສາວກູ. ມັນເປັນເດີ? ມັນຊິເກີດລູກ ຫາກແຕ່ພຸ້ນນະ ມັນຢູ່ຕ່າງປະເທດພຸ້ນນະ. ບໍ່ມີເງິນຫວາ? ຢູ່ຊາອຸອາຣາເບຍພຸ້ນນະ ຊິເກີດລູກ. ໂອ້ ປະເທດດຳໆຫັ້ນຫວາ? ຈັກປະເທດອັນເລີ ກູກໍບໍ່ຮູ້ດອກ. ເຂົາວ່າຊາອຸ ກູກໍຊາອຸ. ເອີ ອຸກໍອຸໄດ້ລະ. ເອີ ວ່າມາ ອຸໄດ້ ອຸປາ ອຸຫຍັງກໍວ່າມາ. ຊິເກີດລູກ. ເອີ ແລ້ວບັດນີ້ອັນເຂົາລະໂທມາປຶກສາກູ. ເອີ ລະ ວ່າຈັກຊິບໍ່ຮູ້ໃສ່ຊື່ອັນລູກວ່າຊັ້ນ. ເອີ ແລ້ວກູກໍມານອນຄິດໝົດຄືນ. ເຂົາກໍຮູ້ວ່າລະວ່າເປັນຜູ້ຍິງຜູ້ຊາຍລະລູກຫັ້ນ. ມັນນະ ມັນຫົວໂບລານແດ່ນະ ມັນຍັງບໍ່ໄດ້ອັນໄປເອໂກ້ ເຂົາຢາກລຸ້ນເອົາຊັ້ນເດ. ເອີ ແລ້ວຢາກໃສ່ຊື່? ເອີ ຢາກໃສ່ຊື່ວ່າຊິໃສ່ຊື່ອີຫຍັງ? ແລ້ວຄັນເປັນຜູ້ຍິງຊິຫວາ? ຄັນເປັນຜູ້ຍິງ ຄັນມັນເກີດອອກມານີ້ ຄັນມັນອັນຕຸ້ຍໆເຕ້ຍໆນີ້ ຊິໃສ່ຊື່ຫຍັງ? ຕຸ້ຍໆເຕ້ຍໆກໍແມ່ນ ຕາມເຮົາເບິ່ງແລ້ວແມ່ນອີຫວຽງ ອີສັ້ນ ແລ້ວອີຕຸ້ຍ ກໍປະມານນີ້ ຄັນຕຸ້ຍໆເຕ້ຍໆ. ຄັນມັນຈ່ອຍໆສູງໆເດ? ຈ່ອຍໆສູງໆກໍແມ່ນອີບາງ ອີຍາວ ເອົາໄປຊັ້ນແຫຼະ ອີຈ່ອຍຫັ້ນແຫຼະ. ຄັນມັນໜ້າຜາກສວດໆເດຊະ? ໜ້າຜາກສວດໆ ສ່ວນຫຼາຍເຂົາມັກໃສ່ຊື່ອີໂມະ. ຄັນໜ້າໃຫຍ່ໆເດຊະ? ໜ້າໃຫຍ່ໆແລ້ວແມ່ນອີອຶ່ງ ອີອຶ່ງ ອີໜາ ໄປຊັ້ນແຫຼະ ໜ້າໃຫຍ່ໆ. ຄັນອັນປາກມັນຢາກເບະໆໜ້ອຍໜຶ່ງເດຊະ? ປາກເບະໆກໍເອີ້ນອີເตื้ອຍ. ເອີ ອີຫ້ຽນ ໄປຊັ້ນແຫຼະ. ເອີ ແນວເດ້ ຊື່ຄົນມັນຊິໄປຍາກຫຍັງ. ເອີ ວ່າອັນໃດ? ຄັນຕາມັນຢາກເລ້ວໆໜ້ອຍໜຶ່ງເດຊະ? ຕາເລ້ວກໍເອີ້ນອີໝັ້ນ. ເອີ ອີໝັ້ນ ຈັ່ງຊີ້. ຄັນຄິ້ວມັນຍິກໆເດ ຄັນຄິ້ວມັນອັນຍົກສູງໜ້ອຍໜຶ່ງເດຊະ ນີ້ແນວໃດ? ຊິໃສ່ຊື່ຫຍັງ? ຄິ້ວມັນຍົກສູງ ກໍອີກົງ. ເອີ ອີກົງ ອີໂຂງ ໄປຊັ້ນແຫຼະ ແນວຄິ້ວຄົນເນາະ ກໍເອົາຕາມນັ້ນ ຊິຍາກຫຍັງຊື່ຄົນ. ໂອ້ຍ ມຶງກໍຊ່າງຖາມເນາະ. ຄັນເປັນຜູ້ຊາຍເດຊັ້ນ ຕຸ້ຍໆເຕ້ຍໆນີ້ນະ? ຕຸ້ຍໆເຕ້ຍໆ ເຂົາເອີ້ນບັກເຕ້ຍ. ເອີ ຄັນຕຸ້ຍ ຫຼືວ່າບັກຄອດ. ຮະ? ຕຸ້ຍດຳເດບັດນີ້? ຕຸ້ຍດຳເຂົາກໍເອີ້ນວ່າບັກແລ້ ບໍ່ຊັ້ນກໍບັກຂຽວ ບໍ່ຊັ້ນກໍບັກແຂກ. ມັນດຳຈັ່ງຊີ້ເຮັດເອົາເດີ. ເອີ ຊື່ຄົນຊິໄປຍາກ. ຄັນມັນຈ່ອຍໆສູງໆເດ ເປັນຜູ້ຊາຍນະ? ຈ່ອຍສູງກໍບັກຍາວ. ເອີ ບັກຈ່ອຍ ບັກຄຽດ. ເອີ ນີ້ ຊື່ສູງໆຊີ້ ເຮັດເອົາເດ້. ມັນບໍ່ໄດ້ອຶດ. ເອີ ຄັນອັນຜູ້ຊາຍແລ້ວໜ້າຜາກສວດໆ ຄືອີຜູ້ຍິງອັນນີ້ຊັ້ນ? ໜ້າຜາກສວດໆ ໜ້າໃຫຍ່ໆຫັ້ນຫວາ? ສ່ວນຫຼາຍມັນບັກເປັດ ບັກເບິ່ມ ບັກໂຍດ. ນີ້ຊື່ຄົນນະ ມັນຊິໄປຍາກ. ໂອ້ຍ ຫຼືວ່າເຂົາຊິໃສ່ຊື່ແບບຕ່າງປະເທດບໍ? ແອງໂທນອກ ແອງໂທນີກໍໄດ້. ເອົາ ມັນຊາອຸອາຣາເບຍເດ້? ຊາອຸກະອັບດຸນ ອັບເດີນໄປຊັ້ນແຫຼະ ຊິຍາກຫຍັງຊື່ຄົນນະ. ເອີ ຄັນແມ່ນອັນນັ້ນນ້ອຍ ຄັນແມ່ນອັນອີຜູ້ຍິງຫັ້ນ ມັນອອກມາລະ ອັນນັ້ນ ຂາມັນລີບປະມານນີ້ເດ້ ຂາມັນເປ້ຍປະມານນີ້ນະ ກໍເອີ້ນອີແຫຼງ ອີແຫຼງ ອີງ່ຽງ ອີເດີງ ກໍເອີ້ນໄປຕາມນັ້ນໂລດແຫຼະ. ໃສ່ຊື່ມັນຊິຍາກຫຍັງ ໃສ່ຊື່ຄົນ. ເອີ ຄັນອັນນັ້ນ ອັນແຂນມັນລອຍເດ້ຊະ? ແຂນມັນລອຍ ແຂນມັນ ເອີ ກໍເອີ້ນບັກຈ່ອງ ຄັນເປັນຜູ້ຊາຍ ຄັນຜູ້ຍິງກໍອີຈ່ອງ ເອີ ອີລອຍ ອີເตื้ອຍ ໄປຊີ້ແຫຼະ ຊິຍາກເດີ. ຊື່ຄົນມັນກໍເตื้ອຍ ແຂນມັນເตื้ອຍ ກໍໃສ່ຕາມນັ້ນນາ ຊິຍາກຫຍັງ. ອັນຄັນວ່າເປັນຜູ້ຊາຍຫຸ່ນໃຫຍ່ໆ ແລ້ວກູຢາກໃຫ້ໃສ່ອັນຊື່ຄືພວກອັນຕ່າງປະເທດໂລດ. ເພາະມັນຢູ່ຊາອຸອາຣາເບຍເດ້. ເອີ ຊາອຸກໍໃສ່ອັນນະ ໄມໄທຊອກ ໄມໄທສັນນີ້ກໍໃສ່ໄປໂລດ. ບໍ່ ແຈັກຊອກ ແຈັກສັນນີ້ກໍໃສ່ໄປ. ກູຄິດຢູ່ນີ້ ຄັນແມ່ນຊາອຸອາຣາເບຍ ກູຊິໃສ່ຊື່ບັກອັບດຸນເອີຍ. ອັບດຸນເອີຍບໍ? ເອີ ອັບດຸນເອີຍ ແລ້ວກໍ ແລ້ວໃສ່ຊື່ລາວແດ່ ໃຫ້ເຂົາເອີ້ນບັກເກິ່ງຊີ້ນະ ບັກຄຳເກິ່ງ. ເອີ ກູກໍຄິດວ່າແນວນັ້ນແຫຼະ ອັນບັກອັບດຸນເອີຍ ແລ້ວກໍບັກເກິ່ງ ຄັນແມ່ນຜູ້ຍິງກໍ ອາດຸນເອີຍ. ອາດຸນເອີຍ ຫຼືວ່ານາງຫຍັງວະ ເບິ່ງກ່ອນເດີ ເອົາຊື່ຄັກໆນີ້ໄດ້. ນາງຄຳພອນຈັ່ງຊີ້ກໍໄດ້. ໃຊ້ຊື່ລາວເຮົາແນ່ໄດ້ເອີ້ນກັນ. ນາງອາດຸນເອີຍ ນາງອາພອນລາວ. ເອົາ ນາງຄຳພອນ. ນາງຄຳພອນ. ກໍໃຊ້ໄປຕາມນັ້ນ. ໂອ້ຍ ມັນບໍ່ໄດ້ຍາກ ໃຊ້ຊື່ຄົນນະ. ຄືກູວ່າແຫຼະ ມຶງໄປໂທບອກເຂົາໂລດວ່າອັນ ໂອ້ ມຶງນີ້ກໍເກັ່ງຢູ່ ເນາະ. ກູໃຊ້ເປັນດອກ. ໄປໂທບອກເຂົາໂລດ ເຂົາເກີດມື້ໃດແລ້ວກໍໃຊ້ຊື່ຕາມນັ້ນ. ມັນອອກລັກສະນະແນວໃດກໍໃຊ້ແນວນັ້ນ. ສົມມຸດວ່າມັນໜ້າຍິກຍ້ອຍຈັ່ງຊີ້ກໍບັກບ້ຽວບັກຫຍັງ ຄັນຜູ້ຍິງກໍອີບ້ຽວອີຫຍັງກໍໃສ່ໄປໂລດ. ຄັນໜ້າມັນ ຄັນແມ່ນນັ້ນ ຄັນມັນອອກມາແລ້ວໜ້າມັນເປັນແນວນີ້ເດ້ນ້ອຍ ກໍອີໝູ. ຄັນໜ້າຊັ້ນກໍອີໝູ. ຄັນໜ້າມາ ອີບ້ຽວ ຊິຍາກອະເດີ. ໂອ້ ມຶງເກັ່ງ. ຊັ້ນກູຊິໂທບອກຫຼານກູກ່ອນເດີ. ໄປໂທບອກເຂົາໂລດວ່າອັນ ເຊີຕາມກູຫັ້ນໂລດ ກູບອກ. ໂອ້ ຂອບໃຈນ້ອຍ ຂອບໃຈ ຂອບໃຈ. ມຶງນີ້ກໍເກັ່ງອີ່ຫຼີເດ້ເນາະ. ໂອ້ຍ ເຊື່ອໂລດນະ ກູພາ. ແຕ່ວ່າໂຕໜຶ່ງກູຢາກເວົ້າໃຫ້ມຶງນີ້ນະ ມຶງຂີ້ຕົວະກູ. ພີ່ນ້ອງກູໂທມາແຕ່ຕ່າງປະເທດແລ້ວ ວ່າອັນນີ້ມັນບໍ່ແມ່ນພາສາຕ່າງປະເທດ ມັນເປັນພາສາອີ່ຫຍັງດຸ. ອັນວ່າຊິໄປອັນຕ່າງປະເທດຫວາ? ກູຊິວ່າໄປ ກູຊິໄປຕ່າງປະເທດ ມຶງອັນ ໂອ້ ໄປຖາມເຂົາ ເຂົາສອນສອງລະບົບ. ໄປຖາມເຂົາດີໆໂລດ. ໂອ້ຍ ເຊື່ອໂລດນະ. ແມ່ນຫວາ? ໄປໆ ກູເຊັດວຽກ. ຄັນມຶງມານີ້ກູບໍ່ໄດ້ວຽກເລີຍນີ້. ໂອ້ຍເນາະ ມຶງກໍໄດ້ເນາະ.